ວ້າວ ມາກັນແລ້ວທຸກຄົນ ມາກັນແລ້ວ. ຕາມສັນຍາທີ່ບ່າວພິມໄດ້ເອົາຄລິບການນຳສະເໜີຊຸດໄທໃນຮູບແບບໃໝ່ ຫຼືວ່າຜ້າສະໄບໄທກັບກາງເກງຢີນ ເປັນການປະຍຸກຊຸດໄທທີ່ເຂົ້າກັນແບບລົງຕົວສຸດໆ ກັບຍຸກສະໄໝໃໝ່ກັບສະໄໝເກົ່ານະທຸກຄົນ. ຊຸດໄທທີ່ມີມົນສະເໜ່ຢູ່ແລ້ວ ມາບວກໃສ່ກັບກາງເກງຢີນ ມັນເຂົ້າກັນຊະເຫຼືອເກີນທຸກຄົນ ແລ້ວກໍເປັນເທຣນທີ່ວ່າສຸດຮິດ ຮິດກັນແບບບໍ່ຢຸດ ກະແສຍັງຄົງຮ້ອນແຮງເໝືອນເດີມທຸກຄົນ. ລ່າສຸດກໍຄື ຄຸນກະແຕນະ ໄດ້ປຸກກະແສອີກຄັ້ງໜຶ່ງ ໄດ້ລວມເອົານາງລຳຈຳນວນ 100 ຄົນໃສ່ຊຸດໄທ ແລ້ວກໍມາລຳມາຟ້ອນແບບໄທໆ ຢູ່ທີ່ສະຖານທີ່ສຳຄັນຂອງປະເທດໄທທຸກຄົນ. ແລະ ນອກຈາກນັ້ນກໍຍັງມີຫຍັງທີ່ວ່າເຊີໄພຣຫຼາຍກວ່ານີ້ທຸກຄົນ ຢູ່ໃນຄລິບຂອງຄຸນພິມໃນມື້ນີ້ທຸກຄົນ. ຖ້າວ່າທຸກຄົນພ້ອມແລ້ວ ດຽວຂໍກຳລັງໃຈກ່ອນ ຂໍໃຫ້ທຸກຄົນກົດຕິດຕາມ ແລ້ວກໍຊ່ວຍເປັນກຳລັງໃຈໃຫ້ຊ່ອງຄຸນພິມທຸກຄົນ ກົດໄລ ກົດແຊ Subscribe ຊ່ວຍດູໂຄສະນາແດ່ເດີທຸກຄົນ. ດຽວເຮົາໄປດູຄລິບກັນ ມື້ນີ້ຈັດມາໃຫ້ເຍອະແຍະເລີຍທຸກຄົນ. ຂໍອະນຸຍາດເຈົ້າຂອງຄລິບຫຼາຍໆເດີ ດຽວບ່າວພິມຂໍນຳສະເໜີໃນຊ່ອງຂອງຄຸນພິມອີກຕື່ມຊ່ອງທາງໜຶ່ງກໍແລ້ວກັນ. ໄປດູຄລິບກັນທຸກຄົນ. ທຸກຄົນ ຈຸດທີ່ວ່າເປັນໄຮໄລໃນວັນນີ້ ບ່າວພິມຂໍນຳສະເໜີນີ້ກ່ອນນະ ກໍຄືຄົນໜາແໜ້ນກັນເລີຍ ຫຼັງຈາກທີ່ມີການໃສ່ຊຸດໄທອອກໄປທຳຄລິບຖ່າຍຄອນເທັນກັນຕ່າງໆນະທຸກຄົນ ກັບຜ້າສະໄບໄທໃສ່ກັບກາງເກງຢີນ. ມັນເປັນຫຍັງທີ່ວ່າທຳແລ້ວລົງຕົວມາກທຸກຄົນ. ມາ ເຮົາມາດູງານກັນເລີຍທຸກຄົນ ງານທີ່ຄຸນກະແຕ ທີ່ວ່າເຂົາຈັດຂຶ້ນມາລ່າສຸດທຸກຄົນ ມື້ວານນີ້ຕອນເຢັນນະທຸກຄົນ. ມີແຕ່ຄົນສວຍໆທັງນັ້ນເລີຍທີ່ວ່າໄປຮ່ວມງານທຸກຄົນ ໜຸ່ມໆສາວໆນີ້ທຸກຄົນ. ພິທີກ່ອນຈະເລີ່ມການລຳການຟ້ອນ ກໍຕ້ອງທຳພິທີຂໍຂະມາກັນກ່ອນນະ ຢູ່ທີ່ສະຖານທີ່ທີ່ພວກເຂົາຈະໄປນີ້ທຸກຄົນ ມີລຳສວຍໆກັນມາ. ນີ້ແຫຼະທຸກຄົນ ກໍຄືຄົນເຂົ້າໄປດູເຍອະມາກນະ ກັບສະຖານທີ່ຈັດງານດັ່ງກ່າວ. ພີ່ນ້ອງຊາວໄທໃຫ້ຄວາມສົນໃຈຫຼາຍທຸກຄົນ. ມີລຳແກ້ບົນແດ່ ກ່ອນຈະເລີ່ມພິທີ ແລ້ວກໍທຳພິທີສຳຄັນຕ່າງໆນະທຸກຄົນ ທາງສາສະໜາຂອງເມືອງໄທ. ມາເລີ່ມກັນແລ້ວທຸກຄົນ ນາງລຳ ແລ້ວກໍມີທັງຜູ້ຊາຍນຳນະ ທີ່ພວກເຂົາມາລວມຈຳນວນ 100 ຊີວິດ. ແຕ່ວ່າຄວາມເປັນຈິງແລ້ວທຸກຄົນ ທີ່ວ່າເກີດຂຶ້ນກໍຄືຈະມີເຍອະກວ່າຫັ້ນ ເຍອະກວ່າ 100 ນະທຸກຄົນ ເພາະວ່າມີຫຼາຍຄົນ ໂດຍສະເພາະກໍແມ່ນໄວລຸ້ນ ສາຍຄອນເທັນຄຣີເອເຕີ ບໍ່ວ່າຈະເປັນອິນຟູ ຄົນດັງ ດາລານະ ໄປຮ່ວມກັນເຍອະມາກທຸກຄົນ. ຊຸດໄທຫຼາກຫຼາຍສີສັນ ແລ້ວກໍຫຼາກຫຼາຍແບບ ຕາມຍຸກຕາມສະໄໝທຸກຄົນ. ນີ້ນາງລຳຟ້ອນພ້ອມກັນທຸກຄົນ ງາມແຮງນະ. ວັດທະນະທຳໄທອີກຕື່ມຢ່າງໜຶ່ງທີ່ວ່າເປັນກະແສຮິດທີ່ສຸດໃນຕອນນີ້ກໍເລື່ອງນີ້ເລີຍທຸກຄົນ. ມຸມໄຮໄລສຳຄັນທີ່ວ່າມີການໄປທຳຄລິບເຍອະມາກທຸກຄົນ ກໍຄືດ້ານຫຼັງກໍຈະເຫັນວັດອະລຸນແບບສວຍງາມ ເປັນແບບມຸມສາຍຕາຫັ້ນນະທຸກຄົນ ງົດງາມກັນເລີຍ. ນີ້ແຫຼະຄືຈຸດທີ່ວ່າສຳຄັນທີ່ຫຼາຍຄົນເຂົ້າມາຖ່າຍຄລິບທຸກຄົນ ກໍຄືດ້ານຫຼັງຈະເປັນວັດອະລຸນສີທອງແບບນີ້ເລີຍນະທຸກຄົນ. ການຟ້ອນລຳ ຫຼືວ່າການລຳຂອງທີມງານຂອງຄຸນກະແຕ ກໍຖືວ່າລຳອອກມາໄດ້ດີຫຼາຍທຸກຄົນ ສວຍງາມຫຼາຍນະ. ດຽວທຸກຄົນກໍຈະໄດ້ເຫັນພາບມຸມສູງວ່າຈະເປັນບັນຍາກາດປະມານໃດທຸກຄົນ. ນີ້ ມີທັງຄົນດັງ ໜຸ່ມໆສາວໆທຸກຄົນທີ່ພວກເຂົາໄປຮ່ວມງານໃນຄັ້ງນີ້ນະ ໃສ່ຊຸດໄທຜ້າສະໄບແບບສວຍໆຍາວໆນີ້ເລີຍທຸກຄົນ. ມີທັງຜູ້ຍິງຜູ້ຊາຍ ຜູ້ຊາຍກໍໃສ່ກາງເກງຢີນ ແລ້ວກໍຜ້າສະໄບພາດໄປມາຕາມບ່ານະທຸກຄົນ ເປັນການນຸ່ງໃນແບບຂອງສະບັບໄທນັ້ນເອງ. ນີ້ ເຍອະມາກທຸກຄົນ ຄົນທີ່ວ່າໄປຮ່ວມງານ. ເຂົາບອກວ່າງານຄັ້ງນີ້ນະທຸກຄົນ ຈັດອອກມາແບບເຮັດໃຫ້ຄົນທີ່ວ່າບາງຄົນຫັ້ນນະ ບໍ່ຄິດທີ່ວ່າຈະໃສ່ຊຸດໄທ. ອັນນີ້ຕາມບ່າວພິມໄປດູຄອມເມັນມາ ທຸກຄົນເຂົາເລົ່າໃຫ້ຟັງ ເຂົາວ່າບາງຄົນແບບຕັ້ງແຕ່ເກີດມານະທຸກຄົນ ບໍ່ເຄີຍໃສ່ຊຸດໄທແບບນີ້ເລີຍນະທຸກຄົນ. ພໍໄດ້ມາໃສ່ແລ້ວຮູ້ສຶກວ່າຊື່ນຊອບຫຼາຍ ກໍຄືໄວລຸ້ນຍຸກໃໝ່ຫັ້ນແຫຼະທຸກຄົນ. ເຂົາບອກວ່າໄດ້ໃສ່ແລ້ວມັນມີສະເໜ່ສຸດໆນະ ແລ້ວກໍເຂົ້າກັນຫຼາຍກັບການໃສ່ກາງເກງຢີນເຂົ້າໄປອີກ ພ້ອມກັບເຄື່ອງປະດັບ ເຂັມຂັດ ແລ້ວກະມີເຍອະແຍະນະທຸກຄົນ ເຄື່ອງປະດັບ. ນີ້ການຟ້ອນທຸກຄົນ ອັນນີ້ກໍເປັນຈຸດໄຮໄລທີ່ວ່າເຂົາມີການນຳທຳ ເຂົາເອີ້ນວ່າຫຍັງນະ ຈັດງານຄັ້ງນີ້ ເໝືອນກັບວ່າຢູ່ລິມແມ່ນ້ຳເຈົ້າພະຍາບໍ່ທຸກຄົນ. ນີ້ ທາງມອງໃກ້ໆຈະເຫັນເປັນແມ່ນ້ຳນະ ດ້ານຫຼັງກໍຄົງຈະເປັນວັດອະລຸນນັ້ນແຫຼະ. ນີ້ທຸກຄົນ ບອກເລີຍວ່າແທບໄມ່ຢາກຈະເຊື່ອນະ ກະແສຊຸດໄທຟີເວີ ສະໄບໄທໃສ່ກັບ ກັບກາງເກງຢີນນະທຸກຄົນ. ມັນດັງແບບຕໍ່ເນື່ອງກັນເລີຍ ແບບມັນຢຸດບໍ່ຢູ່ແລ້ວຕອນນີ້. ສວຍມາກທຸກຄົນນີ້ ມີຫຼາກຫຼາຍແບບກັນເລີຍນະ ທີ່ວ່າເຂົາໃສ່ໄປໃນງານຄັ້ງນີ້ທຸກຄົນ. ເພາະວ່າຫຼັກໆ ກະຈະເປັນໜຸ່ມໆສາວໆນີ້ແຫຼະນະທຸກຄົນ ທີ່ພວກເຂົາເປັນອິນຟູຢູ່ແລ້ວນະ ຊ່ວຍໂປຣໂມດຊຸດໄທກັບມາບູມອີກຄັ້ງ. ມາທຸກຄົນ ມາດູບັນຍາກາດລ່າສຸດນີ້ ກະເປັນຈຳນວນນັກທ່ອງທ່ຽວທີ່ລ່າສຸດເລີຍທຸກຄົນ ເພິ່ງລົງຄລິບໄປສົດໆຮ້ອນໆຕອນເຊົ້ານີ້. ຕ່າງປະເທດທຸກຄົນ ເຂົາໃສ່ຊຸດໄທແບບເຕັມຊຸດກັນເລີຍນະ ບໍ່ວ່າຈະເປັນ ເຂົາເອີ້ນອະໄລນະ ຜ້າ ເສື້ອ ແລ້ວກະເປັນສາຍສະພາຍ ເຄື່ອງປະດັບທຸກຢ່າງ ຜ້າສິ້ນນະ ເຂົາຈະໃສ່ໄປໝົດ. ສວຍງາມຫຼາຍທຸກຄົນ. ນີ້ຄືການດຶງດູດເອົານັກທ່ອງທ່ຽວເຂົ້າມາປະເທດໄທ ແລ້ວພວກເຂົາຕ້ອງການທີ່ຈະລອງຊຸດໄທແນ່ນອນນະ. ຫຼັງຈາກທີ່ວ່າມັນໂດ່ງດັງມາຫຼາຍວັນກັນແລ້ວ ເປັນສັບດາກັນແລ້ວທຸກຄົນ ທີ່ວ່າດັງບູມໆແທ້ໆຫັ້ນນະທຸກຄົນ. ນີ້ ຈຸດສຳຄັນຢູ່ທີ່ຕ່າງຈັງຫວັດກໍຈະເປັນແບບນີ້ທຸກຄົນນະ. ຫຼາຍຄົນກໍທຳຄລິບອອກມາໄດ້ດີຫຼາຍ. ກຸ່ມເພື່ອນໃສ່ຊຸດໄທ ຖ່າຍຄລິບດ້ວຍກັນ ໂປຣໂມດຊ່ວຍກັນ. ດ້ານຫຼັງກໍເປັນວັດແບບເກົ່າແກ່ຂອງປະເທດໄທທຸກຄົນ. ນີ້ກໍຄືທີມງານຂອງຄຸນກະແຕທຸກຄົນ ທີ່ວ່າມີການຈັດລ່າສຸດນະ ເຂົາກໍອອກມາຂອບຄຸນເຍອະແຍະ. ບ່າວພິມວ່າຫຼາຍຄົນກໍຄົງຈະຕັ້ງໃຈທີ່ຈະໄປຈຸດນີ້ແຫຼະທຸກຄົນ ກໍຄືຈຸດທີ່ວ່າມອງເຫັນວັດອະລຸນຢູ່ໃກ້ໆ ໂນ້ນທຸກຄົນ. ນີ້ ເຮົາມາດູພາບມຸມສູງທຸກຄົນ ພ້ອມພຽງກັນແບບສວຍງາມກັນເລີຍ. ພາບມຸມສູງທີ່ທຸກຄົນໄດ້ເຫັນນີ້ກໍເປັນທີມງານຂອງຄຸນກະແຕນັ້ນແຫຼະ ທີ່ວ່າພວກເຂົາຈັດງານນີ້ຂຶ້ນມານະທຸກຄົນ. ແລ້ວກໍພ້ອມກັບເຫັນ ເຂົາເອີ້ນຜູ້ຊົມ ທ່ານຜູ້ຊົມທີ່ແບບໄປດູນະທຸກຄົນ ເຍອະມາກ. ແຕ່ລະຄົນກໍຍົກກ້ອງຍົກມືຖືຂຶ້ນມາຖ່າຍແບບບໍ່ລະສາຍຕາເລີຍນະ. ດຽວທຸກຄົນກໍຈະໄດ້ເຫັນອີກຕື່ມມຸມໜຶ່ງ ທີ່ວ່າມີຈຳນວນຜູ້ເຂົ້າຊົມນັ້ນເຍອະມາກ. ນີ້ທຸກຄົນ ຕີວົງອ້ອມກັນເລີຍນະທຸກຄົນ. ກໍຖືວ່າໄດ້ເຂົ້າໄປດູແບບໃກ້ຊິດກັບຄຸນກະແຕ ທີ່ວ່າເປັນນັກຮ້ອງຊື່ດັງຂອງເມືອງໄທຢູ່ແລ້ວນະ ກັບທີມງານຂອງພວກເຂົາ 100 ກວ່າຊີວິດທີ່ວ່າມາໂຊການສະແດງຄັ້ງນີ້ ເພື່ອເປັນການໂປຣໂມດຊຸດໄທໃນຮູບແບບໃໝ່ ໃຫ້ມັນເຂົ້າກັບຍຸກກັບສະໄໝ. ບ່າວພິມໄດ້ໄປຟັງຄຳບົດສຳພາດຂອງຄຸນກະແຕທຸກຄົນ ເມື່ອຊ່ວງເຊົ້ານີ້ ເຂົາບອກວ່າມີດຣາມານິດໜ້ອຍນະ ວ່າບາງຄົນເຂົາກໍອອກມາເຫັນຕ່າງ ກໍຄືແບບວ່າມັນບໍ່ເໝາະສົມ ເອົາຊຸດໄທໄປໃສ່ກັບກາງເກງຢີນ ມັນບໍ່ເຂົ້າກັນ ມັນບໍ່ເໝາະສົມ. ຄຸນກະແຕເຂົາກໍອະທິບາຍແບບເຂົ້າໃຈແບບ ໂອ້ໂຫ ແບບເລິກໆເລີຍທຸກຄົນ. ເຂົາກໍບອກວ່າ ການທີ່ເຮົາເອົາຜ້າສະໄບ ຫຼືວ່າຊຸດໄທມາໃສ່ກັບກາງເກງຢີນ ມັນກໍເປັນແຟຊັນແບບໃໝ່ ແລ້ວກໍເປັນການນຳສະເໜີຊຸດໄທອີກຕື່ມແບບໃໝ່ ໃຫ້ມັນເຂົ້າກັບຍຸກສະໄໝໃໝ່ໃນຕອນນີ້. ເຂົາວ່າຍັງດີກວ່າເອົາຜ້າໄທ ຫຼືວ່າຊຸດໄທໄປພັບເກັບໄວ້ໃນຕູ້ ໂດຍທີ່ບໍ່ໄດ້ເອົາອອກມາເຜີຍແຜ່ນັ້ນ ມັນກໍຈະບໍ່ມີຄວາມໝາຍຫຍັງ. ໂອ້ໂຫ ທຸກຄົນ ຄຳນີ້ແບບມັນເລິກເຊິ່ງແຮງນະ ຄວາມໝາຍເລິກກັນເລີຍ. ກໍແມ່ນຄຸນກະແຕເຂົາພູດ ແມ່ນຄຳພູດເຂົາຖືກນະທຸກຄົນ ພູດຖືກເລີຍ ແລ້ວກໍໄດ້ໃຈຫຼາຍ ກັບຄຳວ່າ ຜ້າໄທ ຊຸດໄທ ຖ້າວ່າເຮົາເກັບໄວ້ໃນຕູ້ ໃນລິ້ນຊັກ ມັນກໍຈະຢູ່ໃນນັ້ນ ມັນຈະບໍ່ໄດ້ມີການເຜີຍແຜ່ຫຍັງອອກມາ. ຖ້າວ່າເຮົາຈັບຂຶ້ນມາ ແລ້ວມາໂຊ ມາປະຍຸກເຂົ້າກັບຍຸກສະໄໝນີ້ ກໍຄືໃສ່ກາງເກງຢີນເຂົ້າໄປ ມັນກໍຈະເປັນອີກຕື່ມຮູບແບບໃໝ່ ກໍຄືແບບເປັນການດີໄຊຊຸດໄທໃຫ້ເຂົ້າກັບສະໄໝໃໝ່ນັ້ນແຫຼະທຸກຄົນ. ນີ້ກໍເປັນນາງງາມນະທຸກຄົນ ທີ່ທຸກຄົນເຫັນນີ້ແຫຼະ ໃສ່ກາງເກງສີຂາວ ເຂົາກໍຖ່າຍຄລິບຕະຫຼອດເລີຍນະ ໂປຣໂມດເຍອະມາກ. ຈຸດນີ້ມີຄົນໄທ ພີ່ນ້ອງຊາວໄທ ແລ້ວກໍຕ່າງປະເທດ ມີຄົນລາວແດ່ນະທຸກຄົນ ໄປໃສ່ຊຸດໄທ ຖ່າຍຄລິບກັນເຍອະຈິງໆ. ມຸມທີ່ວ່າເປັນໄຮໄລທີ່ສຸດ ແລະທີ່ຕາມມາກໍມີຫຼາຍທີ່ກໍໄດ້ມີການຂາຍອາຫົງອາຫານນະທຸກຄົນ ພໍ່ຄ້າແມ່ຄ້າກໍໄດ້ຂາຍຂອງໄປນຳ ຈາກຈຳນວນຂອງຄົນທີ່ວ່າໃສ່ຊຸດໄທແລ້ວໄປເດີນນະທຸກຄົນ ເຂົາກໍຊື້ອາຫານການກິນ ເຄື່ອງດື່ມ ຈາກພໍ່ຄ້າແມ່ຄ້າທີ່ຂາຍຢູ່ໃນບໍລິເວນນັ້ນ ກໍຖືວ່າມີລາຍໄດ້ເສີມຫຼາຍທິດທາງນະທຸກຄົນ. ນີ້ແຫຼະຍັງຄົງເປັນກະແສຮ້ອນແຮງກັນແບບບໍ່ຢຸດ ເພາະວ່າລ່າສຸດກໍມື້ວານນີ້ກໍຄຸນກະແຕເຂົາໄດ້ປຸກກະແສອີກຕື່ມຄັ້ງໜຶ່ງ ລວມຄົນນາງລຳຈຳນວນ 100 ຊີວິດ ແລ້ວກໍມີອິນຟູຫຼາຍຄົນ ຄົນດັງຫຼາຍຄົນ ໄວລຸ້ນເມືອງໄທຫຼາຍ ອີກຕື່ມຫຼາຍຮ້ອຍຄົນເລີຍແຫຼະ ທີ່ພວກເຂົາໄປຮ່ວມນະທຸກຄົນ ກັບພາບທີ່ທຸກຄົນໄດ້ເຫັນ ທີ່ບ່າວພິມເອົາມາໃຫ້ເບິ່ງນີ້ແຫຼະທຸກຄົນນະ. ຂອບຄຸນຫຼາຍໆທຸກຄົນ ນີ້ແຫຼະກັບການອັບເດດລ່າສຸດໃຫ້ທຸກຄົນໄດ້ເບິ່ງກັບຊຸດໄທນະ ໃສ່ກັບກາງເກງຢີນ ສວຍງາມລົງຕົວ ທັນສະໄໝ ເຂົ້າກັບທຸກຍຸກທຸກສະໄໝ ທຸກຄົນຈິງໆທຸກຄົນ. ຂອບຄຸນຫຼາຍໆ ຂໍໃຫ້ທຸກຄົນໂຊກດີເດີພີ່ນ້ອງ ບາຍບາຍ.